ສະບາຍດີທຸກຄົນ ສະບາຍດີ. ຜູ້ໃດແດ່ເຄີຍມີບັນຫາກ່ຽວກັບການທີ່ເຮົາຈະເຂົ້າໄປເບິ່ງວິດີໂອເນາະ, ການທີ່ເຮົາຈະເຂົ້າໄປເບິ່ງວິດີໂອໃດວິດີໂອໜຶ່ງ ແລ້ວມັນຈະແຈ້ງຂຶ້ນມາເນາະ ແລະ ເຮົາຈະມີວິທີຍົກເລີກແນວໃດເພື່ອບໍ່ໃຫ້ມັນໂຊໂຕນີ້ເນາະ. ກ່ອນອື່ນໝົດໃຫ້ທຸກຄົນເຂົ້າມາຕັ້ງຄ່າເນາະ, ເຂົ້າມາເມນູຕັ້ງຄ່າ, ເຮົາມາເບິ່ງຂອງຕັ້ງຄ່າເນາະ. ເຂົ້າມາຕັ້ງຄ່າແລ້ວມາເລື່ອນຢູ່ລຸ່ມສຸດທ້າຍເນາະ, ບ່ອນທີ່ວ່າມັນຂຽນວ່າ Free Messenger ເນາະ, ແຕ່ວ່າໄທມັນກໍຊິວ່າ Free Messenger ຄືກັນແຫຼະ. ໃຫ້ກົດເຂົ້າໄປເນາະ, ເຮົາກໍເຂົ້າມາປິດໂຕນີ້ເນາະ. ຖ້າຫາກວ່າເຮົາບໍ່ມີເນັດເນາະ, ເນື່ອງຈາກວ່າເຮົາປິດ ເຮົາບໍ່ຢາກໃຫ້ມັນໂຊ ເນື່ອງຈາກວ່າເຮົາມີເນັດແລ້ວເນາະ, ເຮົາບໍ່ຢາກໃຫ້ມັນໂຊ ເພາະວ່າເຮົາຕື່ມເນັດ. ແຕ່ຫາກວ່າຜູ້ໃດໝົດເນັດແລ້ວ ບໍ່ສາມາດໃຊ້ໄດ້, ເຮົາສາມາດເຂົ້າໄປເປີດໂຕນີ້ອອກມາໄດ້ ເພື່ອໃນການເຊັກ Messenger ຟຣີເນາະ. ແຕ່ວ່າຕອນນີ້ຂ້ອຍມີເນັດແລ້ວ ຂ້ອຍບໍ່ຢາກເອົາໂຕຟຣີເນາະ, ຂ້ອຍກໍປິດໂຕນີ້ອອກໄປ. ຫຼັງຈາກປິດແລ້ວ ເຮົາກໍເຂົ້າມາເບິ່ງໝ່ອງເກົ່າ, ເຂົ້າມາເບິ່ງແລ້ວລອງເຂົ້າມາເບິ່ງຮູບພາບວິດີໂອ ມັນຊິເປັນຄືເກົ່າບໍ່? ມັນກໍເຂົ້າໄດ້ເລີຍເນາະ, ວິດີໂອມັນກໍເຂົ້າໄດ້ເລີຍ, ມັນບໍ່ຈຳເປັນອັນນັ້ນຄືໂຕເກົ່າທີ່ວ່າມັນແຈ້ງເຕືອນ, ມັນກໍຊິງ່າຍ, ມັນກໍຈຶ່ງຈະບໍ່ເຮັດໃຫ້ເຮົາສັບສົນ ແລະກໍລໍຖ້າດົນເນາະ, ເຂົ້າໄປມັນກໍເບິ່ງໄດ້ເລີຍເນາະ. ອັນນີ້ແມ່ນວິທີແກ້ໄຂ. ແຕ່ຖ້າຫາກວ່າຜູ້ໃດຮູ້ແລ້ວເນາະ ກໍສາມາດເລື່ອນຄລິບວິດີໂອນີ້ໄປ, ແຕ່ຖ້າຫາກຜູ້ໃດບໍ່ຮູ້ກໍຢ່າລືມກົດໄລກົດແຊແດ່ເດີ. ຂອບໃຈ.